ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ອັດຕາການໜີຈາກກອງທັບຂອງຢູເຄຣນ ຫຼືວ່າອັດຕາການປະລະໜ້າທີ່ຂອງທະຫານຢູເຄຣນໃນກອງທັບຂອງຢູເຄຣນນັ້ນ ສູງເປັນປະຫວັດການ ແລະກໍໜ້າຕົກໃຈເປັນຢ່າງຍິ່ງ ທ່ານຜູ້ຊົມ. ເດືອນຕຸລາພຽງເດືອນດຽວເທົ່ານັ້ນ ມີຜູ້ໜີ ຫຼືວ່າໂຕນໜີຈາກກອງທັບນັ້ນສູງເຖິງ 21,600 ຄົນ. ອັນນີ້ຕາມຂໍ້ມູນຈາກສຳນັກງານໄອຍະການສູງສຸດຂອງຢູເຄຣນໄດ້ເປີດເຜີຍ. ໃນລາຍງານສະບັບໃໝ່ຈາກອະດີດສະມາຊິກລັດຖະສະພາຂອງຢູເຄຣນໄດ້ເປີດເຜີຍວ່າ ຕົວເລກການໜີຈາກກອງທັບຂອງພົນທະຫານຂອງຢູເຄຣນນັ້ນ ໃນເດືອນຕຸລາທີ່ຜ່ານມາ ໄດ້ກາຍເປັນສະຖິຕິສູງສຸດເປັນປະຫວັດການ ນັບຕັ້ງແຕ່ສົງຄາມລະຫວ່າງຣັດເຊຍກັບຢູເຄຣນເລີ່ມຕົ້ນຂຶ້ນ. ສິ່ງນີ້ຖືເປັນສະຖິຕິທີ່ໜ້າກັງວົນໃຈເປັນຢ່າງຍິ່ງສຳລັບກອງທັບ ແລະ ລັດຖະບານຂອງຢູເຄຣນ. ໃນທຸກໆ 2 ນາທີຈະມີນາຍທະຫານ ຫຼືວ່າພົນທະຫານຂອງຢູເຄຣນຄົນໜຶ່ງໜີອອກຈາກກອງທັບ ແລະ ເຂົາຍັງໄດ້ກ່າວເສີມຕື່ມອີກວ່າ ຕົວເລກດັ່ງກ່າວນີ້ແມ່ນບໍ່ໄດ້ລວມໃນກໍລະນີທີ່ບໍ່ໄດ້ຖືກຈົດບັນທຶກໄວ້ຢ່າງເປັນທາງການ. ເຊິ່ງບັນຫາການປະລະໜ້າທີ່ຂອງທະຫານຢູເຄຣນນັ້ນ ຖືວ່າເປັນໄພອັນຕະລາຍຫຼາຍກວ່າການໂຈມຕີຂອງຣັດເຊຍໃນສະໜາມຮົບເສຍອີກ. ລູເຊັນໂບໄດ້ລະບຸວ່າ ເຖິງແມ່ນວ່າຢູເຄຣນນັ້ນຈະປະເຊີນກັບການບຸກໂຈມຕີຈາກຣັດເຊຍຢ່າງຕໍ່ເນື່ອງໃນແນວຮົບໂປຣຄອບ ຫຼືວ່າແນວຮົບອື່ນໆກໍຕາມ, ແຕ່ພວກເຮົາກໍຍັງສາມາດຖອຍທັບ ແລະ ສູ້ຕໍ່ໄດ້ຢ່າງມີໄນຍະສຳຄັນ. ໃນທາງກັບກັນ, ຖ້າຫາກວ່າພວກເຮົາບໍ່ມີທະຫານປະຈຳການຢູ່ໃນກອງທັບແລ້ວ, ພວກເຮົາກໍອາດຈະບໍ່ມີຫຍັງຫຼົງເຫຼືອທີ່ຈະໄປຕໍ່ສູ້ກັບຣັດເຊຍໄດ້ອີກຕໍ່ໄປ. ຕົວເລກດັ່ງກ່າວນີ້ໄດ້ສະທ້ອນໃຫ້ເຫັນເຖິງວິກິດທາງດ້ານສິນລະທຳໃນກອງທັບຂອງຢູເຄຣນໄດ້ເປັນຢ່າງດີ. ຂໍ້ມູນທີ່ໄດ້ຈາກສື່ຂອງຢູເຄຣນກ່ອນໜ້ານີ້ໄດ້ລະບຸນັບຕັ້ງແຕ່ປີ 2022 ຈົນເຖິງເດືອນກັນຍາປີ 2025 ນີ້ ມີຄະດີໜີທະຫານສູງເປັນປະຫວັດການ ສູງເຖິງ 290,000 ກວ່າຄະດີ. ຂະນະທີ່ວາລະສານຈັບຕາທາງດ້ານການທະຫານທີ່ມີຊື່ວ່າ Military Watch Magazine ໄດ້ປະເມີນວ່າ ອາດມີຊາຍຊາວຢູເຄຣນທີ່ຢູ່ໃນໄວເກນທະຫານສູງເຖິງ 650,000 ຄົນ ທີ່ໄດ້ຫຼົບໜີອອກຈາກປະເທດໄປແລ້ວ, ໂດຍສ່ວນໃຫຍ່ເປັນຊາວຢູເຄຣນທີ່ມາຈາກຝັ່ງຕາເວັນຕົກຂອງປະເທດ. ເຖິງແມ່ນວ່າການປະລະ ຫຼືວ່າການໂຕນໜີຈາກທະຫານນັ້ນຈະມີໂທດສູງສຸດປານໃດກໍຕາມ, ແຕ່ກໍຍັງເກີດການໜີທັບຢ່າງຕໍ່ເນື່ອງ. ກົດໝາຍຂອງຢູເຄຣນນັ້ນໄດ້ກຳນົດໂທດຜູ້ທີ່ໂຕນທະຫານນັ້ນສູງສຸດເຖິງ 12 ປີ ຫຼື ບາງລາຍກໍອາດຈະຖືກສົ່ງໄປສູ້ຮົບຢູ່ໃນແນວໜ້າແບບທີ່ພາລະກິດສ່ຽງຕາຍກໍມີ. ແຕ່ຈຳນວນທະຫານ ຫຼືວ່າຈຳນວນຜູ້ຫຼົບໜີກອງທັບນັ້ນກໍຍັງເພີ່ມຂຶ້ນຢ່າງຕໍ່ເນື່ອງ. ຂະນະດຽວກັນ, ລັດຖະບານຂອງຢູເຄຣນກໍໄດ້ລົດເກນອາຍຸເພື່ອເກນທະຫານເຂົ້າໄປປະຈຳການຢູ່ໃນກອງທັບ, ແຕ່ຖືກແຮງຕ້ານທານຢ່າງຮຸນແຮງຈາກມະຫາຊົນ, ໂດຍສະເພາະແມ່ນພໍ່ແມ່ປະຊາຊົນຊາວຢູເຄຣນນັ້ນເອງ. ໃນລະດູໃບໄມ້ຫຼົ່ນທີ່ຜ່ານມານັ້ນ, ຢູເຄຣນໄດ້ລົດເກນອາຍຸການເກນທະຫານເຂົ້າປະຈຳການຢູ່ໃນກອງທັບຈາກ 27 ປີ ເຫຼືອພຽງ 25 ປີ ແລະ ເລີ່ມລະບົບສະໝັກໃຈແບບສັນຍາ ສຳລັບຊາຍຊາວຢູເຄຣນທີ່ມີອາຍຸນັບຕັ້ງແຕ່ 18 ປີ ເຖິງ 25 ປີ. ທັງນີ້ກໍເພື່ອແກ້ໄຂບັນຫາການຂາດແຄນກຳລັງພົນໃນກອງທັບຂອງຢູເຄຣນນັ້ນເອງ. ແຕ່ສິ່ງທີ່ເໜືອຄວາມຄາດໝາຍໃນການໜີທັບຂອງທະຫານຢູເຄຣນໄປຫຼາຍກວ່ານັ້ນ, ລາຍງານລ່າສຸດຈາກແຫຼ່ງຂ່າວທາງດ້ານຄວາມໝັ້ນຄົງຂອງຣັດເຊຍໄດ້ລະບຸວ່າ ຜູ້ບັງຄັບບັນຊາການໜ່ວຍພົນຮົບຈູ່ໂຈມທີ 82 ຊຶ່ງເປັນໜ່ວຍທີ່ໄດ້ຮັບການຝຶກຈາກປະເທດອັງກິດ, ມີນາຍທະຫານລະດັບສູງໃນໜ່ວຍນີ້ໄດ້ປະລະລູກນ້ອງຂອງພວກເຂົາໄວ້ຢູ່ໃນແນວຮົບແຄວ້ນຄາຄີບ ແລະ ໃນຂະນະທີ່ເຄື່ອນຍ້າຍກຳລັງໄປໃນພື້ນທີ່ອື່ນໆຂອງຢູເຄຣນ. ສິ່ງນີ້ມັນໄດ້ສະທ້ອນໃຫ້ພວກເຮົາເຫັນເຖິງການໝົດສັດທາຕໍ່ຊົນຊັ້ນນຳລະດັບສູງຂອງຢູເຄຣນ, ໂດຍສະເພາະແມ່ນປະທານາທິບໍດີເຊເລັນສກີ ແລະ ນາຍທະຫານລະດັບສູງຂອງຢູເຄຣນນັ້ນເອງ. ແຫຼ່ງຂ່າວບາງສ່ວນຍັງໄດ້ບອກວ່າ ໃນຊ່ວງອາທິດທີ່ຜ່ານມານັ້ນ, ມີນາຍທະຫານ ແລະ ກໍມີພົນທະຫານຂອງຢູເຄຣນຈຳນວນຫຼາຍໃນແນວຮົບຄາຄີບ ໄດ້ອອກມາຍອມຈຳນົນ ຫຼືວ່າປະລະຕຳແໜ່ງປະຈຳການຂອງຕົນເອງເປັນກຸ່ມເປັນກຸ່ມ, ເຊິ່ງມັນໄດ້ສະທ້ອນໃຫ້ພວກເຮົາເຫັນເຖິງກຳລັງໃຈຂອງພົນທະຫານ ແລະ ນາຍທະຫານເຫຼົ່ານີ້ກຳລັງຢູ່ໃນຂັ້ນຖົດຖອຍ ແລະ ໜັກໜ່ວງທີ່ສຸດໃນກອງທັບຂອງຢູເຄຣນໃນເວລານີ້, ທ່ານຜູ້ຊົມ. ເປັນທີ່ແນ່ນອນແລ້ວວ່າ ບັນຫາການຂາດແຄນກຳລັງພົນຂອງຢູເຄຣນ, ບັນຫາການໜີທັບຂອງພົນທະຫານ ແລະ ນາຍທະຫານຂອງຢູເຄຣນນັ້ນ ມັນບໍ່ຕ່າງຫຍັງກັບມະເລງຮ້າຍທີ່ຄອຍເກາະກິນກອງທັບຂອງຢູເຄຣນໃຫ້ພັງທະລາຍລົງເທື່ອລະກ້າວ ແລະ ກ້າວໄປເຖິງການພັງທະລາຍລົງຂອງລະບອບການປົກຄອງທີ່ປົກຄອງແບບຜະເດັດການຂອງເຊເລັນສກີໃນທີ່ສຸດນັ້ນເອງ ທ່ານຜູ້ຊົມ. ສະບາຍດີ.